ບາຍດີທຸກຄົນເດີ ມື້ນີ້ເຮົາກໍຈະມາພາກສັ້ນກັບເຮົາ ແລະ ພວກເຮົາເດີ. ເຮົາກໍກຳລັງຈະໄປຂຶ້ນຂັ້ນໄດເລື່ອນເດີທຸກຄົນ. ເຮົາກໍກຳລັງຍ່າງເດີ ນີ້ຮອດຂັ້ນໄດເລື່ອນແລ້ວ. ກ້າວຂຶ້ນເລີຍ ຖ້າບໍ່ກ້າວມັນຂຶ້ນບໍ່ໄດ້. ເຮົາກໍຈະກຳລັງເລື່ອນຢູ່ເດີທຸກຄົນ. ອັນນີ້ກໍເຮົາເນາະ ເຮົາກໍລົມນຳອ້າຍເນາະ ເພາະວ່າລາວຢາກເຫັນພາກສັ້ນ ເຮົາກໍຖ່າຍຂັ້ນໄດເລື່ອນໃຫ້ລາວເບິ່ງ. ຕອນນີ້ເຮົາກໍກຳລັງຂຶ້ນມາທາງເທິງແລ້ວເນາະທຸກຄົນ ໃກ້ຈະຮອດແລ້ວ ຮອດແລ້ວ ເຮົາກໍກ້າວເນາະທຸກຄົນ. ຖ້າບໍ່ກ້າວມັນກໍຂຶ້ນບໍ່ໄດ້. ນີ້ຮອດໜ້າມ່ອນໃຈແລ້ວ ເຮົາກໍຈຶ່ງຍ່າງໄປກ່ອນ. ເຮົາກໍອີ່ຫຍັງວະ ເວົ້ານຳພໍ່ອີ່ຫຍັງກໍບໍ່ຮູ້ເດ້ທຸກຄົນ. ເຮົາມີງົບບໍ່ຈຳກັດ ແຕ່ວ່າເຮົາບໍ່ໄດ້ຊື້ຫຼາຍທຸກຄົນ ເພາະວ່າເຮົາເກງໃຈ. ເຮົາກໍກຳລັງຍ່າງໄປເລີຍ ເຮົາເວົ້າອີ່ຫຍັງກໍບໍ່ຮູ້. ເຮົາຍ່າງເຂົ້າໄປແລ້ວ ແລ້ວກໍຫຍິບກະຕ່າໄປເດີ ເຖິງຈະຊື້ຫຼາຍຊື້ໜ້ອຍກໍຕ້ອງຫຍິບ ເຮັດຫຍັງບໍ່ຮູ້. ນີ້ເຮົາເລືອກກ່ອນ ຍັງບໍ່ໄດ້ຫຍັງຈັກອັນເລີຍ ຄືມື້ທີ່ເຮົາມາເຄື່ອງລົດລາຄາຫຼາຍແຮງ. ມັນສ່ວນຫຼາຍຈະມີພວກທີ່ແບບເປັນແຊມພູ ພວກອີ່ຫຍັງບຸ ເຮົາກໍຈັບມາອັນໜຶ່ງ ອີ່ຫຍັງກໍບໍ່ຮູ້ ມັນຈະເປັນສະເປອີ່ຫຍັງວະ ສະເປອີ່ຫຍັງກໍບໍ່ຮູ້ເດີຄົນ ລາຄາ 75,000 ກີບ. ນີ້ເຮົາກໍແອວພໍ່ລາວຫາເຈີໄດ້ໄງ ເບິ່ງກ່ອນເນາະວ່າຖືກໃຈບໍ່. ເບິ່ງ ບໍ່ຖືກໃຈ ເອົາດີໄໝ? ໄມ່ເອົາດີກວ່າ ແລ້ວກໍຈະໄປເບິ່ງອັນຕໍ່ໄປ. ອັນນີ້ຄືທີ່ພໍ່ເຮົາພາມາ ເພາະວ່າດົນໆເຮົາມາເທື່ອໜຶ່ງ ເຮົາບໍ່ໄດ້ມາດົນແລ້ວ ເຮົາກໍເບິ່ງ ບໍ່ຖືກໃຈ. ຕອນນີ້ເຮົາກໍຊື້ແລ້ວລະເນາະ ເຮົາຊື້ມາຈະເປັນສະເປທີ່ເຮົາຊື້ອັນແລກ ແລ້ວກໍຈະເປັນກິບຊາລິໂອເນາະທຸກຄົນ ລາຄາເທົ່າໃດວະ 39 ກີບ ແລ້ວກໍອາຍແຊໂດເດີທຸກຄົນ ລາຄາ 90,000 ກີບ. ເຮົາກໍຕໍ່ແຖວແປັບໜຶ່ງເດີ. ນີ້ຊື້ແລ້ວໆ ທັງໝົດ 205,000 ກີບ ຖືວ່າບໍ່ເກີນຫຼາຍເນາະ. ອັນນີ້ພໍ່ເຮົາກໍບໍ່ຮ້າຍປານໃດເນາະທຸກຄົນ ເພາະວ່າເຮົາຊື້ບໍ່ຫຼາຍເນາະ. ເຮົາກໍຈະຍ່າງໄປຮ້ານຂະໜົມກັນເລີຍເນາະ. ເຮົາກໍຍ່າງແລ້ວ ເຮົາກໍແນມອີ່ຫຍັງກໍບໍ່ຮູ້. ເຮົາກໍຍ່າງມາຕາມເຮົາເລີຍເດີ. ຖ້າໃຜຊິມາຊື້ຂະໜົມ ຄືຂະໜົມຮ້ານນີ້ແຊບແຮງ ແມ່ເຮົາມັກ ອ້າຍເຮົາກໍມັກເນາະ. ລາຄາບໍ່ເກີນງົບເລີຍເນາະ. ລາຄາຖືກແຮງນີ້ ເຮົາຮອດແລ້ວ ເຮົາກໍຈະຍ່າງໄປເອົາຖາດໃສ່ຂະໜົມເດີທຸກຄົນ. ຖ້າບໍ່ມີຖາດ ເຮົາໃສ່ບໍ່ໄດ້ ໃສ່ມືເຂົາເຈົ້າບໍ່ຂາຍໃຫ້. ເຮົາກໍກຳລັງຍ່າງໄປເອົາຖາດ ແລ້ວກໍເປີດປະຕູປຶ້ງ ພໍ່ເຮົາກໍຖ່າຍເນາະ ເຮົາກໍຫຍິບເຈ້ຍເນາະ ມາຮອງໃສ່ ເພື່ອໃຫ້ຖາດບໍ່ເປື້ອນເດີທຸກຄົນ. ນີ້ ເອົ້າ ເຮົາວ່າມາຕອນທີ່ພໍ່ເຮົາຈ່າຍເງິນເນາະ ລາຄາບໍ່ແພງຫຼາຍ ລາຄາປະມານ 120,000 ຫຼືວ່າ 130,000 ກີບເດີທຸກຄົນ ຖືກແຮງ. ແລ້ວພໍ່ເຮົາກຳລັງຈ່າຍເງິນເດີທຸກຄົນ ພໍ່ເຮົາບອກວ່າໃຫ້ຖ່າຍອ້ອມເດີທຸກຄົນ ໃຫ້ຖ່າຍເຫັນທຸກຢ່າງ ເຮົາກໍຖ່າຍເຫັນພໍ່ເຮົາ ເຫັນພະນັກງານຈ່າຍເງິນ ເຮັດຫຍັງກັບເຮົາ ແລ້ວກໍຈ່າຍເງິນ ເຮົາກໍຖ່າຍ ພໍ່ເຮົາກໍກຳລັງມ້ຽນເງິນ ແລ້ວກໍກຳລັງມ້ຽນເງິນ ເຮົາກໍຖ່າຍພໍ່ເຮົາເນາະ ແລ້ວກໍເອົາໃສ່ຖົງສົ່ງເດີທຸກຄົນ. ພະນັກງານກໍກຳລັງເອົາໃສ່ກ່ອງເດີ ເຮົາກໍຖ່າຍທ່າ ນີ້ເຮົາກໍຖ່າຍພະນັກງານ ແລ້ວກໍຖ່າຍອີ່ຫຍັງວະ ຖ່າຍທາງຫຼັງເດີ. ນີ້ເຮົາກໍຈະໃຫ້ເຫັນໂຕທີ່ເຮົາຊື້ ຈະເປັນຄົວຊອງອັນໜຶ່ງ ວາຟເຟິລອັນໜຶ່ງ ປັງເກືອລົດອໍຣິຈິນອລສອງອັນ ແລະ ຊັອກໂກແລັດສອງອັນ ແລ້ວກໍພາຍອີ່ຫຍັງກໍບໍ່ຮູ້. ເຮົາກໍລົມນຳອ້າຍເຮົາຢູ່ເດີ. ຈົບແຄ່ນີ້ທຸກຄົນ ຝາກກົດໄລກົດແຊດ້ວຍນະ.